ສະບາຍດີທຸກຄົນ, ຄລິບນີ້ຈະພາກເປັນກອນເຊືອນ ຟ້ອນຄ້າຍຫາຍຄຽດ ສ້າງບັນຍາກາດເນາະ, ກອນເຊືອນທີ່ມີຊື່ວ່າ ສາເຫດນ້ຳມັນແພງ ເປັນພາສາໄຕແຫຼງນະ, ມາຟັງນຳກັນເບິ່ງເນາະ. ນ້ຳມັນແພງນີ້ບໍ່ແມ່ນແພງຕໍ່ເຮົາຕໍ່ຫາ, ແພງທົ່ວໂລກໂລກາ, ນ້ຳມັນຂຶ້ນລາຄາ ຍັງພາກັນຍາດຊື້ບໍ່ຂາດເຈີເດີ. ເປັນນຳສະແໝງເບີຫູໜາ ຫຼັງງວງຕາຂຸນ ໄປຊອກປຸ້ນເອົາບໍ່ນ້ຳມັນ, ຊອກກົດດັນຮຸກຮານຕໍ່ກູ, ໄປເປີດເສິກຢູ່ຕາເວັນອອກກາງ, ເຂົ້າໄປບຸກອີຣານ ສັງຫານນາຍເຍີ. ອີຣານແກ້ແຄ້ນຕອບໂຕ້ທັນທີ, ບຸກໂຈມຕີແບບສາຍຟ້າແມັບ, ປິດຊ່ອງແຄບຮອມຸດເອົາໄວ້ບໍ່ໃຫ້ເຟີ້ແຕວ. ເຮືອຕ່າງນ້ຳມັນຈອດຢູ່ເປັນແຖວໄປມາບໍ່ໄດ້. ໂຮງງານກັ່ນຕອງນ້ຳມັນຢູ່ຕາເວັນອອກກາງຫຼາຍບ່ອນໄຟໄໝ້, ຄວັນດຳຄວັນແດງ, ສະຫຼາຍວ່ານ້ຳມັນແພງ ພ້ອມກັນຈູດຖິ້ມ. ບໍ່ແມ່ນຂອງອິນເຮັດກັບອີຣານ. ຖານທັບທະຫານອາເມລິກາຢູ່ແຖວອ່າວເປີເຊຍຕາເວັນອອກກາງ, ລະບົບປ້ອງກັນໄພທາງອາກາດທີ່ທັນສະໄໝ, ພີອອດ ໄອຣອນໂດມ ກໍປ້ອງກັນບໍ່ໄດ້. ອີຣານຍິງຖະຫຼົ່ມໄຟໄໝ້, ຫຼາຍບ່ອນເສຍຫາຍ. ສະແໝງຫຼັງງວງຕາຂຸນ ບໍ່ຕາຍສະບຸນບາຍໄປແລ້ວ. ປະເທດທີ່ມີບໍ່ນ້ຳມັນ ຊິໄປຊອກອ້ອມອູ້ອ້ອມແອວ ໄປຊອກຮຸກຮານຫາຜົນປະໂຫຍດ, ຈັ່ງແມ່ນໂພດຊຸມວ່າຫຼັງງວງເຮັດເກີເຮັດຂວງໃຫ້ຄົນໃນໂລກ. ນະຄອນຫຼວງທິວອາວິບກັບເຕຮາຣານ ໄໝ້ມ່ວນບໍ່ໂລກເປັນຂີ້ຖ່ານໄຟ, ເປັນບ່ອນທົດລອງອາວຸດທັນສະໄໝຂອງມະຫາອຳນາດ. ອີດູສາດມວນປະຊາຊົນຊົນລະບົນກັນໄປທົ່ວໂລກ ຍ້ອນນ້ຳມັນແພງ. ບໍ່ຫ່ວງແລງຫ່ວງງ່າຍ, ດຽນແຖວຍາດຊື້ແຕ່ລະມື້, ຍາດຕໍ່ນ້ຳມັນ. ນ້ຳມັນແພງ, ປ້ອມກັນປະຢັດ, ປ້ອມແບ່ງປ້ອມປັນ, ສິ່ງສຳຄັນໃຫ້ປະຕິບັດຕາມແຈ້ງການຂັ້ນເທິງເພິ່ນບອກ. ລໍຖ້າສົງຄາມຕາເວັນອອກກາງຈົບແລ້ວ, ເຮົາຫາກຍັງແຄ້ນ ພີ່ນ້ອງເອີຍ. ຈົບ. ຜ່ອນຄາຍຫາຍເມື່ອຍເດີພີ່ນ້ອງເດີ, ຜ່ອນຄາຍຫາຍຄຽດເນາະ.